ຍັງໄງ ພວກມາໂຊ ໂຊ ນັ່ງໃກ້ໂພດ. ຊື່ຫຍັງ? TPINK ຫວາ? ຕົວນີ້ຫວາ? LSOFB ສຳລັບແຮນເອົາແມ່ນເພິ່ນຍັງແບກມາ ມັນມີຂັດຂ້ອງເຕັກນິກໜ້ອຍໜຶ່ງ ແລະ ຍັງບໍ່ທັນ ແລ້ວກະຄັນໃຜໄດ້ເປັນຊອບຄອບປີ້ ເຊັ່ນວ່າເນາະ ຂ້າພະເຈົ້າໄດ້ນະ ເຈົ້າມີຊອບຄອບປີ້ ວ່າໃຜມີນຳເຂົ້າໄປເບິ່ງທາງໃດກໍໄດ້ ເພິ່ນຈະສອນມື້ນີ້ນະ ແຕ່ວ່າເພິ່ນກໍຍັງເຮັດຢູ່. ເຫັນບາງຄົນມີ ຫຼັກຄອບກໍເອົາອັນກໍໄດ້ ໄດ້ທີ່ນັ້ນເລີຍ. ມັນເລືອກໝົດເນາະ ເລືອກໄດ້ບໍ່ ຫຼືວ່າຖ່າຍເອກະສານ ສະບາຍດີຕອນເຊົ້າເນາະທຸກຄົນ. ມື້ນີ້ແມ່ນເຮົາຈະມາເລັກເຊີ ມາຮຽນໃນເລື່ອງຂອງ financial analysis ເນາະ ເຊິ່ງວ່າທາງທ່ານອາຈານ ຮອງສາດສະດາຈານ ບຸນເພັງ ສິລາກຸນເນາະ ເຊິ່ງເພິ່ນເປັນຫົວໜ້າພາກວິຊາການເງິນ ແລະ ການທະນາຄານ ຢູ່ຄະນະເສດຖະສາດ ແລະ ບໍລິຫານທຸລະກິດຂອງມະຫາວິທະຍາໄລແຫ່ງຊາດ ທີ່ຈະມາບັນຍາຍນະ ກ່ຽວກັບເລື່ອງ financial analysis ແລ້ວກະເຮົາຕັ້ງໃຈເນາະ ໃນບົດຮຽນຂອງເພິ່ນ ມີຄຳຖາມ ຫຼືວ່າຕົວໃດທີ່ວ່າຂ້ອງຄາໃຈ ຢາກຈະຖາມເລີຍ ກະເຊີນນະ ໃນເວລາທີ່ມັນປອດໄພເນາະ. ເອົາເນາະ ຄືທາງນ້ອງເພິ່ນບອກມາແລ້ວເນາະ ທີ່ຈິງແລ້ວຫົວຂໍ້ທີ່ເພິ່ນເອົາໃຫ້ມາເວົ້ານະ ເຮົາກໍບໍ່ຮູ້ວ່າຊິຖືກຈິດຖືກໃຈສ່ຳໃດເນາະ ຍ້ອນວ່າເຮົາມາເບິ່ງຢູ່ໃນຫຍັງເຂົາເອີ້ນວ່າ ຫຼັກສູດການຝຶກອົບຮົມເພິ່ນຫັ້ນນະ ເຮົາກໍເຫັນເນາະ ແຕ່ມັນມີແຕ່ເວົ້າແບບ ເຂົາເອີ້ນວ່າເວົ້າແບບບໍ່ຊັດເຈນນະ ໃຫ້ເບິ່ງຕົວນັ້ນຕົວນີ້ ຂຽນໄປມາສົມມາເສງ ບໍ່ຮູ້ວ່າຊິແມ່ນຈຸດໃດແທ້ໆມັນຫັ້ນນະ ຂອງສິ່ງທີ່ພວກທ່ານຢາກໄດ້ເນາະ ເຮົາກໍເລີຍ ແຕ່ວ່າກໍສ່ວນຫຼາຍມັນກໍມີຢູ່ດອກ ມີ ແຕ່ວ່າມັນຊິຖືກຈຸດແທ້ໆບໍ່ ເຮົາກໍບໍ່ທັນວ່າໄດ້ເນາະ ຈັ່ງເບິ່ງໄປເນາະ ຄັນວ່າພວກທ່ານຫັ້ນນະ ຢາກເຫັນວ່າຢາກຮູ້ຈຸດໃດກໍຖາມເຮົາກໍພໍໄດ້ເນາະ ສົມມຸດວ່າມັນບໍ່ຖືກຈຸດນະເນາະ ແຕ່ວ່າເຮົາກໍຄິດວ່າຢາງກິລາກໍເປັນສ່ວນໜຶ່ງ ໃຫ້ແກ່ການຫຍັງ ເຮັດຫຍັງເຂົາເອີ້ນວ່າເຮັດແຜນທຸລະກິດ ແມ່ນບໍ່? ຈັ່ງຊັ້ນບໍ່? ໂອ້ ຫາໃສ່ໄດ້ບໍ່? ແມ່ນເວົ້ານຳຢູ່ແລ້ວເນາະ ກໍຄືວ່າເລື່ອງທີ່ຈະເອົາມານຳສະເໜີນີ້ນະ ຄິດວ່າມັນ ຢາງກິລາກໍມີປະໂຫຍດໃຫ້ແກ່ພວກທ່ານເຮັດແຜນ ຍ້ອນວ່າກ່ອນຊິເຮັດບົດຮຽນມານຳສະເໜີ ກໍເບິ່ງຈາກຂອງເພິ່ນ ກໍມັນບໍ່ແຈ້ງວ່າມັນຕອນໃດ ແຕ່ກໍມີເລື່ອງທີ່ເພິ່ນຢາກໄດ້ກໍມີໝົດເນາະ ຕ່າງແຕ່ວ່າບໍ່ຮູ້ວ່າມັນຊິຖືກກັບທີ່ເພິ່ນຢາກໄດ້ທັງເບິດບໍ່ຫັ້ນນະເນາະ. ນີ້ທີ່ການກຽມມາເນາະ ກໍຄືທາງນ້ອງເພິ່ນນຳສະເໜີ ແລ້ວເຮົາເອງກໍເປັນອາຈານຂອງມະຫາວິທະຍາໄລເນາະ ບາງເທື່ອມັນກໍຊິມີຫຼາຍຢ່າງ ມີເປັນອັນໃຫ້ຄວາມຮູ້ຊື່ໆ ອາດຊິ ໝາຍວ່າອາດຊິບາງອັນມັນອາດຊິແຕກຕ່າງໄປຈາກໃນຄວາມເປັນຈິງເລັກນ້ອຍນີ້ນະ ມັນຈະເປັນຫຼັກວິຊາການເນາະ ດຽວວ່າກັນຫຼາຍທ່ານ ແລ້ວກໍຄືຢູ່ໃນຫ້ອງນີ້ເນາະ ຈຳນວນໜຶ່ງກໍເຄີຍເຫັນກັນເນາະ ເຄີຍເປັນນັກສຶກສາຂອງຄະນະເສດຖະສາດມະຫາທຸລະກິດນັ້ນເນາະ ທີ່ວ່າເຮັດວຽກຢູ່ກະຊວງຕ່າງໆນະເນາະ ເຮັດການເຂົ້າມາຝຶກອົບຮົມ ແຕ່ຫຼາຍຄົນກໍຊິບໍ່ຮູ້ຈັກນະເນາະ ບໍ່ໄດ້ຮຽນຢູ່ທາງນັ້ນເນາະ ຄືວ່າເຮົາເອງເປັນອາຈານຂອງພາກວິຊາການເງິນເນາະ ເປັນຫົວໜ້າພາກວິຊາການເງິນປັດຈຸບັນເນາະ ເຂົາໃຫ້ມາວ່າກໍວ່າໄປ ແຕ່ວ່າຢ່າງໜ້ອຍກໍຄືວ່າເປັນເຄື່ອງມືຊ່ວຍພວກທ່ານເຮັດແຜນສຳລັບການຊິອອກເນາະ ແລະກໍຊິມີເທົ່ານັ້ນເນາະ ແລະກໍບໍ່ຮູ້ວ່າຜູ້ເຂົ້າຮ່ວມແຕ່ລະພາກສ່ວນນີ້ນະ ບໍ່ຮູ້ວ່າຢາກໄດ້ຫຍັງແດ່ ເຮົາກໍບໍ່ຮູ້ຄືກັນເດ້ເນາະ ກໍມີແຕ່ເບິ່ງຕາມຫຍັງ ຕາມເນື້ອເລື່ອງຂອງທີ່ເພິ່ນເອົາມາໃຫ້ ແຕ່ເທົ່ານັ້ນເນາະ ແລະມີແນວໃດ ຖ້າວ່າມັນຂາດຕົກບົກຜ່ອງ ຫຼືວ່າມັນຍັງຕ້ອງການຕື່ມ ໃຫ້ເຮົາເວົ້າຕື່ມກໍເທົ່ານັ້ນເນາະ. ຕໍ່ໄປນີ້ກໍຢາກເລີ່ມເລີຍເນາະ ເພາະວ່າມີພວກທ່ານທີ່ເຂົ້າຮ່ວມຝຶກອົບຮົມມີບັນຫາໃດ ຢາກຖາມກ່ອນລ່ວງໜ້າກໍໄດ້. ຊິບໍ່ມີຕິເນາະ ຖາມກັນກ່ອນແຫຼະເນາະ ບໍ່ທັນຮູ້ຫຍັງເລີຍຖາມກັນຊິວ່າເນາະ. ອັນນີ້ເຮົາກໍເປັນຄົນພູດພາກໃຕ້ຕິດກຳປູເຈຍເນາະ ສຽງເວົ້ານີ້ຈັກຊິເຂົ້າໃຈຫຼືບໍ່ ຍ້ອນວ່າໄທເຮົາຫັ້ນຄົນຫຼາຍເຂດຫຼາຍແຂວງຫັ້ນນະ ຊິຟັງໄດ້ບໍ່ ພາກໃຕ້ເວົ້ານີ້ ຄືຊິໄດ້ຢູ່ເນາະ ຈັກໜ້ອຍວ່າ ໂອ້ຍ ຟັງບໍ່ເຂົ້າໃຈແລ້ວ ໃກ້ກະແມ່ນແດ່ນະ ອະໄລ ແຕ່ວ່າເວົ້າເລື່ອງປະສົບການການຮຽນການສອນນີ້ ໝາຍຄວາມວ່າຈົນຊິບຳນານແລ້ວ ຍັງອີກ 3 ປີກວ່າກະບຳນານແລ້ວເນາະ ດຽວນີ້ 56 ປີກວ່າແລ້ວເດ້ ເຫັນບໍ່ ຖືວ່າການສິດການສອນກະດົນເຖິງແລ້ວເນາະ. ຄັນເວົ້າປະຫວັດເນາະ ນັກສຶກສາ ພວກທ່ານຝຶກອົບຮົມນະ ຊິບໍ່ເຂົ້າໃຈເນາະ ປະຫວັດນີ້ ສະໄໝກ່ອນນີ້ນະ ເຮົາເປັນອາຈານສອນຄະນິດສາດເນາະ ສະໄໝກ່ອນເນາະ ແຕ່ວ່າພາຍຫຼັງຮຽນຈົບຄະນະຄະນິດສາດ ໄປສອນຢູ່ພວກໂຮງຮຽນໄປກຽມຕະຫຼາດ ໂອ້ ສອນຫຼາຍບ່ອນ ຈົນອາຍຸຫຼາຍວ່າຊັ້ນຊະເນາະ ແລ້ວກໍໄປສອນຢູ່ຄະນະວິສະວະກຳສາດແດ່ ໂຮງຮຽນເອເລັກໂຕນິກແດ່ ທຳອິດໂຮງຮຽນເອເລັກໂຕນິກ ແລ້ວຄະນະວິສະວະກຳສາດ ຈຶ່ງຍ້າຍຈາກນັ້ນໄປຮຽນ MBA ຮຽນປະລິນຍາໂທບໍລິຫານທຸລະກິດ ຂອງມະຫາໄທຳມະສາດນະ ໄປຈົບຕົງນັ້ນ ຈຶ່ງວ່າມາຢູ່ພາກວິຊາການເງິນການທະນາຄານຫັ້ນເນາະ ເປັນອັນນັ້ນ ປະຫວັດການສຶກສານະເນາະ ຊິມີເທົ່ານັ້ນເນາະ ມີແນວໃດຖາມເນາະ ອາດຊິບໍ່ປາສະຈາກໄດ້ ຂໍໃຫ້ຕົກບົກຜ່ອງເນາະ. ເຫັນໄດ້ດອກ ບໍ່ມອດກັນແລ້ວ ເຫັນຢູ່ຕິ ຄັນມອດ ມອດທາງໜ້າບໍ່? ເຄີຍພະຍາຍາມປັບຢູ່ ແຕ່ວ່າໄຟມັນເປີດຕໍ່ໃສ່ກັນ. ພວກເຮົາມອດຢູ່ ບໍ່ເຫັນ ເຫັນແຈ້ງຢູ່ບໍ່? ຄັນມັນແຈ້ງ ອາຈານແນະນຳວ່າມຸກມາທາງໜ້າ ເຂົາຍັງວ່າງມາຢູ່ ເຮັດໄດ້ຢູ່. ເຮັດໄດ້ຢູ່ ແລ້ວ ເຮັດໄດ້ຢູ່ ແຈ້ງເລີຍ ແຈ້ງເລີຍ. ເອົາເນາະ ກໍຄືເວົ້າໃນນີ້ແຫຼະເນາະ ເລື່ອງທີ່ຈະເວົ້ານີ້ ອັນນີ້ຊື່ເອົາຕາມເພິ່ນ ແຕ່ວ່າມີຫຼາຍແນວຊິເວົ້າເນາະ ທີ່ຈິງກໍເຊື່ອຢູ່ວ່າພວກທ່ານທີ່ເຂົ້າຝຶກອົບຮົມນະ ສ່ວນຫຼາຍກໍເຄີຍສຶກສາຮຽນມາແລ້ວ ແຕ່ວ່າເຮົາຢາກມາທວນຄືນ ຫຼືວ່າທວນຄືນອີກບາດໜຶ່ງນະ ວ່າເຂົານຳໄປໃຊ້ປະໂຫຍດໃນການເຮັດແຜນທຸລະກິດຈັ່ງໃດ ເລື່ອງເຫຼົ່ານີ້ສຳຄັນຂະໜາດ ອັນຮຽນບໍ່ເອີ ບໍ່ຢາກ ໃຜກໍຮຽນ ແຕ່ເອົາໄປໃຊ້ຈັ່ງໃດ ບ່ອນນັ້ນມັນຍາກ ເຂົ້າໃຈບໍ່ເນາະ? ທຸກຄົນຮຽນໝົດ ເຂົ້າໃຈໝົດ ແຕ່ວ່າເຂົາໄປໃຊ້ຕອນໃດ ໃຊ້ອີ່ຫຍັງແດ່ ໂອ້ ເປັນເລື່ອງຍາກ ເປັນເລື່ອງເຂົ້າໃຈບໍ່ຄືກັນເນາະ ແລະ ສິ່ງທີ່ຂ້າພະເຈົ້ານຳສະເໜີນີ້ເນາະ ຂໍໂທດເດີ ຍ້ອນວ່າເປັນອາຈານມາຫຼາຍປີພຸ້ນ ລາງເທື່ອລືມວ່າເປັນນັກສຶກສາ ແທນທີ່ວ່າພວກທ່ານເປັນນັກຝຶກອົບຮົມ ມັນມັກລືມ ລືມເປັນບາດຊື່ດອກ ບໍ່ໄດ້ລືມຕະຫຼອດການດອກເນາະ ຂໍໂທດຫຼາຍໆເນາະ ລາງເທື່ອມັນຍ້ອນວ່າຢູ່ກັບໂຮງຮຽນມານີ້ຈົນອາຍຸສ່ຳນີ້ນະ ມັນລືມ ບາງເທື່ອຂໍອະໄພລ່ວງໜ້າເນາະ ແລະ ຢູ່ໃນນີ້ ເຮົາຊິມາເວົ້າເນາະ ການວິເຄາະດ້ານການເງິນຂອງໂຄງການລົງທຶນ ຍ້ອນວ່າແຜນທຸລະກິດເປັນໂຄງການລົງທຶນ ເຂົ້າໃຈແລ້ວຕິເນາະ. ບັດນີ້ເຮົາມາເບິ່ງ ທີ່ຈິງແລ້ວຢູ່ໃນຊອບຄອບປີມັນກໍມີເນາະ ເປັນ PDF ເນາະ ແຕ່ຢາກເວົ້ານຳພວກທ່ານ ມັນມີສະໄລບາງສະໄລ ຍ້ອນໃຊ້ເວລາຟ້າວໂພດ ແລະ ເຮັດໃຫ້ຕົວເລກຄາດເຄື່ອນ ແຕ່ວ່າຊິແປງກັບນີ້ເລີຍກໍມີນະ ມັນຍ້ອນວ່າເພິ່ນບໍ່ເຄີຍເຫັນນະ ເພິ່ນບອກວ່າຄາວດຽວນີ້ກຽມມາໃຫ້ ແລ້ວກໍມາເວົ້າໂລດນະ ອັນພວກອື່ນເຂົາ